ໝໍ ເບິ່ງຊົງນີ້ຄືຊິບໍ່ລອດນີ້ແຫຼະ. ຢ່າປາກ ຢ່າປາກ. ອອກໄປ! ໂອ້ ຜີໂຕນີ້ມັນຮ້າຍແຮງຂະໜາດໃດນີ້ນະ ຄືຊິແກ້ຍາກ. ໂອ້ ຂ້ອຍເບິ່ງແລ້ວຄືຊິແກ້ຍາກຂະໜາດໃດແບບນີ້ເດ້. ເຮັດຈັ່ງໃດພໍ່ໝໍ? ຂະໜາດນ້ຳມົນຍັງເອົາບໍ່ຢູ່ ມັນກິນເລືອດນະ ຜີໂຕນີ້ນະ. ໂທ້ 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 ແນວໃດກໍເບິ່ງຕາມຊະຕາກຳຂອງເພິ່ນຫັ້ນອີກເດີ. ຂ້ອຍຍອມແນວນີ້ນະ. ພໍ່ໝໍ ຊ່ອຍພວກຂ້ານ້ອຍແດ່ ພໍ່ໝໍ ຊ່ອຍແດ່. ເອົ້າ. ເຮັດຈັ່ງໃດຊັ້ນນະພໍ່ມັນ? ເຮັດຈັ່ງໃດເຈົ້າຊິເຊົາເທື່ອບາດນີ້ນະ? ຫຶ? ບໍ່ໄດ້ເປັນຫຍັງອີກເນາະ? ໄປເບິ່ງກ່ອນ ຄືຮຸມກັນຫຼາຍແທ້. ໂອ້ຍ ເປັນຫຍັງເນາະ? ອ້າຍເພິ່ນເປັນຫຍັງນີ້ນະ? ອ້າຍຄຳຫຼ້າເພິ່ນໄປນອນປ່າ ແລ້ວເພິ່ນເຮັດຜິດຜີ ນອນໜາວສັ່ນຢູ່ຫັ້ນເດ. ເອົາໝໍຢາມາປົວກໍບໍ່ເຊົາ. ຫຍັງມາສັ່ນແນວນີ້? ອ້າວ ຫຍັງມາໂຕຮ້ອນແນວນີ້? ໂອ້ ເຮັດມານີ້ກ່ອນດູ ຊິຂໍອະນຸຍາດວັດໄຂ້ເບິ່ງກ່ອນເດີ ແມ່ນວ່າໂຕຮ້ອນແທ້. ເອົາ ຄ່ອຍໆ ຄ່ອຍໆ ອ້າຍ. ຕາຍແລ້ວ ທັງໜາວທັງສັ່ນໄດ໋ນີ້ເນາະ. ວັດໄຂ້ເບິ່ງກ່ອນເດີ ອ້າຍຄຳຫຼ້າເດີ ເດີ ອະນຸຍາດເດີ. ໂອ້ຍ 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 ຕາອີ່ຕົນແທ້. ເບິ່ງດູ ເອົາແຂນມາເດີ ຄ່ອຍໆ ເດີອ້າຍ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ ໄຂ້ຂຶ້ນບັກສູງໆ. ຕາຍແລ້ວ ຕາຍແລ້ວ. ຄັນຊັ້ນຊິໄດ້ຂໍອະນຸຍາດກວດຫາເຊື້ອມາລາເຣຍເດີ ເພາະວ່າອາການເພິ່ນນີ້ໃກ້ຄຽງຫຼາຍເດ້ນີ້ນະ ທັງເປັນໄຂ້ ທັງສັ່ນ ທັງໄຂ້ຂຶ້ນສູງນີ້ນະເດີ. ຄຳຫຼ້າ ມືເຈົ້າມາ ຄ່ອຍໆ. ໂອເຄ. ອ້າຍຄຳຫຼ້າເພິ່ນບໍ່ໄດ້ໄປເຮັດຜິດຜີຫຍັງດອກ. ເພິ່ນເປັນພະຍາດໄຂ້ມາລາເຣຍ. ມາລາເຣຍ? ໄຂ້ມາລາເຣຍແມ່ນຫຍັງ? ໄຂ້ມາລາເຣຍ ຄັນບ້ານເຮົາເອີ້ນກໍໄຂ້ປ່າຫັ້ນລະ. ໄຂ້ອັນນີ້ນະເປັນພະຍາດຕິດຕໍ່ເດີເນາະ, ຕິດຕໍ່ໂດຍຜ່ານຍຸງກົ້ນຊີ້ ທີ່ວ່າມັນເປັນໂຕນຳເຊື້ອຫຼັກເລີຍແຫຼະ. ເວລາມັນໄປກັດໃສ່ຜູ້ໃດທີ່ວ່າຕິດເຊື້ອເນາະ ແລ້ວມາກັດໃສ່ເຮົານະ ເຮົາກໍເປັນຄືກັນ. ແລະແມ່ຍິງຜູ້ໃດທີ່ວ່າເຂົາຖືພາເນາະ ແລະຕິດເຊື້ອນະ ລູກໃນທ້ອງນີ້ເຂົາກໍຕິດຄືກັນໃດ໋. ໂອ້ ຄືເປັນຕາຢ້ານແທ້. ແມ່ນ ເປັນຕາຢ້ານ ແລະອັນຕະລາຍອີກເດີ ພະຍາດນີ້ເດີ. ມີແຕ່ໝັ່ນສັງເກດເນາະ ຄັນວ່າແຖວເຮືອນເຮົາ ຫຼືວ່າຄົນອ້ອມຂ້າງເຮົາມີອາການໃກ້ຄຽງແບບນີ້ນະ ໃຫ້ພາກັນໄປກວດຊະ. ກວດກໍບໍ່ໄດ້ເສຍເງິນເດີ. ຫາກກວດມາແລ້ວຕິດເຊື້ອນະ ເພິ່ນກໍປິ່ນປົວໃຫ້ຟຣີອີກ ເຮົາບໍ່ໄດ້ເສຍຫຍັງຈັກຢ່າງ. ດີໆເນາະ. ໂອ້ຍ ພໍ່ມັນ ເຊັ່ນເຮົາກໍຟ້າວໄປໂຮງໝໍເກາະ ເອົາເຮົາໄປໂຮງໝໍໄປ. ຢ່າລືມ ພະຍາດໄຂ້ມາລາເຣຍ ອັນຕະລາຍ ເຮັດໃຫ້ເສຍຊີວິດໄດ້. ຈົ່ງໃສ່ໃຈປ້ອງກັນຕົນເອງ, ນອນໃນມຸ້ງເຄືອບຢາທຸກຄັ້ງ, ທາຢາກັນຍຸງ, ນຸ່ງສົ້ງເສື້ອຍາວ, ກິນຢາປ້ອງກັນ, ປິ່ນປົວ ເພື່ອຫ່າງໄກຈາກພະຍາດໄຂ້ມາລາເຣຍ.